ພິ່ນກຳລັງເປົ່າໃຫ້ຕົວເຄື່ອງແຫ້ງ ເພາະວ່າມື້ກ່ອນນັ້ນນ້ຳມັນເຂົ້າຫຼາຍພີ່ນ້ອງເອີຍເນາະ ເຮັດໃຫ້ຂ້າງໃນນີ້ປຽກເບິດເລີຍ ຕ້ອງ ຈັ່ງພໍແລ້ວພີ່ນ້ອງ ລະບົບໄຟຈັ່ງອັນນັ້ນເນາະ ເພາະວ່ານ້ຳມັນລົງນີ້ ດຽວກໍຖືກໄຟເລີຍນີ້ ມີແຕ່ລະບົບໄຟທັງນັ້ນເລີຍ ຢູ່ຂ້າງ ດຽວນີ້ ອັນໄຟເບິດເລີຍເນາະ. ອັນນີ້ນ້ຳມັນຊິອັ່ງຢູ່ ອັ່ງຢູ່ທາງລຸ່ມນີ້ເລີຍ ປຽກເບິດ. ເຂົ້າແຕ່ເທິງພີ້ບໍ່? ແມ່ນ. ໂອ້ ຕິດກາວມາປ່ຽນຢາງ. ຊິມັນເຂົ້າແຕ່ພີ້ຕິ ຍອດໝົດ ຂໍໂທດເດີ. ເນາະ ຕອນນີ້ທາງບ່າວຈັນກໍໄດ້ມາຮອດບ້ານຮອດຊ່ອງຮຽບຮ້ອຍພີ່ນ້ອງເອີຍ. ມື້ຄືນນີ້ກໍຄ່ຳມືດເນາະ ມາຮອດຈອດເຖິງ ຟ້າລົມຝົນກະໜ່ຳຫວັ່ນໄຫວພີ່ນ້ອງເອີຍເນາະ. ກັບລົງມາຈາກເຊໂປນຮຽບຮ້ອຍແລ້ວເນາະ ມາຮອດບ້ານເຮົາພີ່ນ້ອງເອີຍ. ບັນຍາກາດທາງພີ້ກະບໍ່ຄືທາງພຸ້ນເນາະ ທາງພີ້ຢາກຊິຮ້ອນໆ ອ້າວໆ ແດ່ໜ້ອຍໜຶ່ງ ຢູ່ພຸ້ນຄຶ້ມເບິດມື້ເບິດເວັນພີ່ນ້ອງເອີຍເນາະ ສາຍຝົນໂປຍປາຍ. ຖືວ່າຕ່າງກັນຢູ່ ເພາະວ່າເຂດຕາມຊາຍແດນເນາະ ຊາຍແດນຫວຽດນາມພີ່ນ້ອງເອີຍເນາະ. ແລະຕອນນີ້ທາງບ່າວຈັນກະຕັດພາບບັນຍາກາດມາທາງພີ້ພີ່ນ້ອງເອີຍເນາະ ມາສູນອີຊູຊູເນາະ ຕາມນີ້ແຫຼະພີ່ນ້ອງເອີຍ ຕາມຄຳແນະນຳຂອງ FC ຫຼາຍທ່ານເນາະ ເພິ່ນວ່າ ໂອ້ຍ ມີແຕ່ໃຫ້ໄປສູນຢ່າງດຽວແລ້ວ ບ່າວຈັນວ່າຊັ້ນ ບໍ່ຕ້ອງໄປທາງອື່ນເດີວ່າຊັ້ນເນາະ ຢູ່ໃນຊ່ວງຮັບປະກັນຂອງບໍລິສັດວ່າຊັ້ນພີ່ນ້ອງເອີຍເນາະ ຂອງທາງລົດເພິ່ນຢູ່ ໃຫ້ເພິ່ນເບິ່ງໃຫ້ວ່າຊັ້ນພີ່ນ້ອງເອີຍເນາະ. ຖ້າຈິດຖ້າໃຈຂອງບ່າວຈັນນີ້ກໍຫ້ວຍເນາະ ຖ້າມັນເຫັນເກີດໃນກໍລະນີແບບຊີ້ແຫຼະ ກະຄືບໍ່ຄ່ອຍຢາກປານໃດແຫຼະ ທາງບ່າວຈັນກໍໄດ້ ຖ້າເປັນໄປໄດ້ກໍຢາກຂໍປ່ຽນ ຂໍເບິ່ງຄັນໃໝ່ພຸ້ນແຫຼະເນາະ ພີ່ນ້ອງເນາະ ເພາະວ່າມັນຢ້ານມັນເກີດອີກຫັ້ນນະເນາະ. ບໍ່ແມ່ນຊື້ມາສ້ອມເດ້ພີ່ນ້ອງ ຊື້ມາໃຊ້ເນາະ ຊື້ມາຢາກໄດ້ຂອງທີ່ແບບວ່າມັນດີວ່າຊັ້ນຊະ ເຮົາຈັ່ງທຸ່ມເທເງິນທີ່ມີເນາະ ເຄາະຂອດໃສ່ວ່າຊັ້ນຊະພີ່ນ້ອງເອີຍ. ແຕ່ພັດວ່າມາສ້ອມມາແຊມແບບຊີ້ ມັນກະສ້ອມນະ ມີຢູ່ແລ້ວເງິນສ້ອມເນາະ ພີ່ນ້ອງເນາະ ໃຜໆກໍຊິສ້ອມໄດ້ເນາະ ແຕ່ວ່າເວົ້າເຖິງເລື່ອງຄຸນນະພາບວ່າຊັ້ນຊະ ກໍຢາກໄດ້ຄຸນນະພາບທີ່ດີເນາະ ເຮົາຈຶ່ງເຄາະຂອດເງິນຄຳໃສ່. ອັນນີ້ນ້ຳມັນຊິອັ່ງຢູ່ ອັ່ງຢູ່ທາງລຸ່ມນີ້ເລີຍ ປຽກເບິດ. ເຂົ້າແຕ່ເທິງພີ້ບໍ່? ແມ່ນ. ໂອ້ ຕິດກາວມາປ່ຽນຢາງ. ຊິມັນເຂົ້າແຕ່ພີ້ຕິ ຍອດໝົດ ຂໍໂທດເດີ. ເຂົ້າຢູ່ແຖວແວ່ນລາວ. ໂອ້ ຂອບ ໝ່ອງຂອບແວ່ນນີ້. ແມ່ນ. ວ່າຢູ່ ຝົນຕົກແລ້ວເປັນໂລດ. ດີເທົ່າວ່າມັນຢຸດກ່ອນຝົນມື້ວານ ຊັ້ນແຫຼະ ໂອ້ຍ ໜັກ. ອັນລະບົບລ້ວນບໍ ອັນແອມື້ວານ ແຕ່ວ່າລ່າສຸດນີ້ມັນແອໄລ່ແລ້ວ. ມື້ວານນີ້ແອຮ້ອນ ເປີດແລ້ວປະມານ 10 ນາທີນີ້ ອາຍຄືອາຍຈັກນີ້ອອກມາ ຮ້ອນ ແລ້ວກະອັນເຂັມໄມລ້ວນນະ ອັນເຂັມ ອັນເຮົາເລັ່ງເຮົາອັນນັ້ນ ບູບ 60 ກຽວໜຶ່ງເປັນກຽວຫົກ ກີ້ຊີ້ນະ. ກຽວໜຶ່ງຂຶ້ນມາເປັນເລກຫົກ. ແມ່ນ ກຽວ ເຮົາໃສ່ກຽວຫົກຢູ່ດີ ລົງມາກຽວໜຶ່ງນະ. ມາກຽວໄປລົງ ຕິດລົງຕົວເລກ. ແມ່ນ ລົງ ມັນແຕ່ເປັນຕົວເລກຊື່ໆ. ເປັນແຕ່ເລກ ແລ້ວກະໜ້າຈໍກະປຶກເປັນເກຍຖອຍ ມື້ວານ ແມ່ນວ່າຂັບໄປດີໆກັນນະ. ເອົາ ແລ້ວກະຕາຫຼັງ ຕາດີບໍ່ ຕາຫຍັງເພິ່ນເອີ້ນນະ ມັນບໍ່ປິດເລີຍ ແຕ່ເຮົາດັບເຄື່ອງນະ ເຮົາອັນນັ້ນ ເຮົາດັບເຄື່ອງດັບຫຍັງນະ ກະຍັງໄຕ້ຢູ່ ນີ້ຕາໂຕນີ້ ເບິດຄືນເລີຍມື້ນີ້. ເວົ້າງ່າຍ ລະບົບໄຟນະ ລ້ວນ. ຕອນນີ້ມັນບໍ່ເປັນເນາະ ມັນ ໄດ້ກໍ ວ່າຕອນນີ້ຫັ້ນບໍ່ເປັນແມ່ນບໍ່ ໄຟຫຼີຫັ້ນ. ແມ່ນໆ ບາດນີ້ເຊົາແລ້ວ ບາດນີ້ນະ ຕອນທີ່ເຂົ້າມານີ້ ເພາະວ່າເອົາມາປະໄວ້ເຮືອນມື້ຄືນນີ້ ຊິແມ່ນເພິ່ນແຫ້ງບໍ່ ຫຼືວ່ານີ້ໄດ໋. ເຮົາຊິຂຸດຂີ້ດິນອອກກັນ ແລ້ວມັນຊິ ເນາະ ໂອເຄ ພີ່ນ້ອງເອີຍ ໃຫ້ທາງສູນເພິ່ນເຊັກເບິ່ງ ແລະ ເຫັນຈຸດຮົ່ວຂອງນ້ຳແລ້ວເນາະ ຮົ່ວຈາກຂ້າງເທິງ ຈຸດຕໍ່ຂອງກະຈົກວ່າຊັ້ນຊະ ນ້ຳເຂົ້າໝ່ອງນັ້ນແຫຼະ ແລ້ວທີນີ້ໜ້າຊິໄປຖືກກັບລະບົບໄຟເນາະ ໄຟໃນຈຶ່ງລວນໄປທົ່ວທີບນັ້ນນະເນາະ. ກະຈັກເພິ່ນຊິຢຽວຢາ ຫຼືວ່າແນວໃດແຫຼະ ພີ່ນ້ອງເອີຍເນາະ ຊິໃຫ້ປ່ຽນບໍ່ ຫຼືວ່າຈັ່ງໃດ ກະດຽວທາງຫົວໜ້າສູນເພິ່ນຊິລົງມາເບິ່ງມື້ອື່ນວ່າຊັ້ນ ເພິ່ນບອກມາປະມານນັ້ນເນາະ ການເບິ່ງຕົວຈິງ ພີ່ນ້ອງ ກະຊິແມ່ນອັນວ່າກະຈົກມັນບໍ່ເຊື່ອມປິດ ສ່ວນກະຈົກຂ້າງເທິງມັນບໍ່ດີບໍ່ ພີ່ນ້ອງເອີຍເນາະ ສ່ວນອັນຂໍ້ຕໍ່ອີ່ຫຍັງຫັ້ນນະເນາະ. ກະ ໂອ້ ພີ່ນ້ອງເອີຍ ເປັນໄປໄດ້ກະຢາກຂໍປົງເຂົ້າປ່ຽນນຳເພິ່ນພຸ້ນແຫຼະເນາະ ຈັກຊິວ່າຈັ່ງໃດ ຂໍຄວາມຊີ້ແນະຈາກອັນ FC ເນາະ ຖ້າເປັນທາງຝັ່ງໄທເນາະ ຖ້າເກີດໃນກໍລະນີແບບນີ້ນະ ພີ່ນ້ອງເອີຍ ເຮົາສາມາດປ່ຽນຄັນໃໝ່ໄດ້ບໍ່ເນາະ ກະຢາກຖາມທາງ FC ຜູ້ທີ່ເພິ່ນເຄີຍອອກລົດອອກລາງເນາະ ຢູ່ສູນຢູ່ຫຍັງຫັ້ນນະ ມັນສາມາດ ເຮົາສາມາດປ່ຽນເອົາໃໝ່ ຄັນໃໝ່ໄດ້ບໍ່ເນາະ ເພາະວ່າຂີ່ມັນກະບໍ່ແມ່ນວ່າເປັນເດືອນຫັ້ນນະ ພີ່ນ້ອງເອີຍເນາະ. ກະຊື້ລົດຊື້ລາງມາເນາະ ເຮົາຂີ່ໄດ້ເປັນເດືອນເປັນປີ ກະຍັງຄິດວ່າເຮົານັ້ນໃຊ້ການໃຊ້ງານເນາະ ພີ່ນ້ອງເນາະ ເປັນເພາະເຮົາໃຊ້ວຽກໃຊ້ງານໜັກວ່າຊັ້ນຊະ ອັນນັ້ນກະອາດຊິມີເຫດມີຜົນ ແຕ່ວ່ານີ້ເນາະ ພີ່ນ້ອງເນາະ ທາງວ່າຈັນຫາກະຊື້ຍັງບໍ່ຮອດອາທິດຊ້ຳເນາະ ຫາກະຂີ່ບໍ່ຮອດ 10 ມື້ ພີ່ນ້ອງເອີຍເນາະ ກະເລີຍເກີດເຫດການແບບຊີ້ຫັ້ນນະເນາະ ກະມັນກະບໍ່ຄ່ອຍສະບາຍໃຈເນາະ ພີ່ນ້ອງ ຖ້າເຮົາຊິເອົາຂີ່ຕໍ່ໄປກະຢ້ານມັນເກີດອີກ ຈັກອີ່ຫຍັງຊິເກີດອີກແດ່ຫັ້ນນະ ພີ່ນ້ອງເອີຍ ກະຢາກປ່ຽນເນາະ ທາງບ່າວຈັນກັບຄອບຄົວ ທາງແມ່ນ້ອງເຊີເພິ່ນກະບອກວ່າເອົາ ຢາກປ່ຽນຄັນໃໝ່ແຫຼະວ່າຊັ້ນ ອັນເປັນແນວນີ້ແຫຼະ ຊື້ມາກະເປັນຕື້ເນາະ ພີ່ນ້ອງເນາະ ບ້ານເຮົາເອີ້ນຕື້ພຸ້ນແຫຼະ ຕື້ລ້ານ ເປັນຕື້ ຕື້ກີບ ຕື້ກີບພຸ້ນແຫຼະ ພີ່ນ້ອງເອີຍ ຕີໄປເນາະ ລ້ານກວ່າບາດ ກະເງິນເຄາະຂອດໃສ່ ພີ່ນ້ອງເອີຍເນາະ ກະຢາກໄດ້ ຕົວທີ່ວ່າມັນທົນມັນທານ ໃຫ້ຢູ່ນຳເຮົາໄປນານໆຫັ້ນແຫຼະ. ຄິດວ່າຊິເອົາເປັນລົດມູນເລີຍຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າມາເກີດແບບຊີ້ກະ ໂອ້ຍເນາະ ຟັງເບິ່ງເພິ່ນຊິຮັບຜິດຊອບແບບໃດເນາະ ຊິໃຫ້ປ່ຽນໄດ້ບໍ່ ຫຼືວ່າຊິໃຫ້ແນວໃດກະຕິດຕາມ ເພາະວ່າມື້ອື່ນເພິ່ນຊິລົງມາເບິ່ງຕົວຈິງວ່າຊັ້ນເນາະ. ເນາະ ຕອນນີ້ເພິ່ນກຳລັງເປົ່າໃຫ້ຕົວເຄື່ອງແຫ້ງ ເພາະວ່າມື້ກ່ອນນັ້ນນ້ຳມັນເຂົ້າຫຼາຍພີ່ນ້ອງເອີຍເນາະ ເຮັດໃຫ້ຂ້າງໃນນີ້ປຽກເບິດເລີຍ ຕ້ອງໃຊ້ລົມເປົ່າໃຫ້ລະບົບໄຟແຫ້ງວ່າຊັ້ນຊະເນາະ. ຕອນນີ້ກຳລັງອັນນັ້ນຢູ່ພີ່ນ້ອງເອີຍເນາະ ເປົ່າກັນຢູ່ ດີດເປົ່າກັນ ແລ້ວກໍຫາຈຸດອັດໝ່ອງມັນຫຸງມັນຮົ່ວເພິ່ນວ່າເນາະ. ໂອ້ຍ ລົດໃໝ່ໆ ຊິເຮັດຈັ່ງໃດອັນນີ້ເນາະ. ຍັງເປັນເກືອບຊົ່ວໂມງແລ້ວ ບໍ່ໄດ້ໄປທາງໃດດອກມື້ນີ້ພີ່ນ້ອງເອີຍ ເຂົ້ານ້ຳກໍຍັງບໍ່ທັນໄດ້ກິນເລີຍເນາະ. ຈັ່ງໃດບາດນີ້ ຈັ່ງພໍແລ້ວພີ່ນ້ອງ ລະບົບໄຟຈັ່ງອັນນັ້ນເນາະ ເພາະວ່ານ້ຳມັນລົງນີ້ ດຽວກໍຖືກໄຟເລີຍນີ້ ມີແຕ່ລະບົບໄຟທັງນັ້ນເລີຍ ຢູ່ຂ້າງ. ແຖວນີ້ແມ່ນໄຟເບິດເລີຍເນາະ. ນ້ຳເຂົ້ານີ້ກໍແມ່ນລວດແລ້ວວ່າຊັ້ນຊະ. ຈັ່ງໃດບາດ ລົມຫ້ວຍໆ ອາກາດດີພີ່ນ້ອງມື້ນີ້ເນາະ. ມີແສງແດດ ແລ້ວກະລົມພັດຜ່ານ ອາກາດໜາວພີ່ນ້ອງເອີຍເນາະ. ເຂົ້າໃນໄຮ່ໃນນາກະເຫຼືອງໝົດແລ້ວເນາະ. ທາງບ່າວຈັນກະ ນາບ່າວຈັນນີ້ກະຍັງບໍ່ທັນໄດ້ກ່ຽວພີ່ນ້ອງ ແມ່ນ້ອງເຊີເພິ່ນລົງໄປກ່ຽວໃຫ້ມື້ດຽວ ງານໜ້ອຍໜຶ່ງ. ມື້ວານນີ້ກະ ໂອ້ຍ ເນາະ ເພິ່ນຮົ່ວໃສ່ປຽກເບິດແລ້ວພີ່ນ້ອງເອີຍ. ເພິ່ນມັດປະມານໄດ້ຢູ່ກະສອບໜຶ່ງ. ໂທ້ ພາມາພົບພໍ້ກັບຫົວຫຍົງຫົວຍອງເຮືອງເລີຍເນາະ ລົມພັດຕຶ້ງໆ. ທາງພະນັກງານເພິ່ນກໍຄືຊິພັກທົ່ງພັກທ່ຽງແລ້ວ ບາດນີ້ຮອດທ່ຽງແລ້ວເດ້ນີ້ເນາະ ພີ່ນ້ອງເນາະ. ທາງເຮົາກໍມາແຕ່ເຊົ້າພຸ້ນພີ່ນ້ອງເອີຍ ບ່າວຈັນກໍໄດ້ ຍັງບໍ່ທັນໄດ້ໄປທາງໃດເລີຍເດີ. ມາຮອດບ້ານຮອດຊ່ອງແລ້ວກໍມາຢູ່ສູນອີຊູຊູນີ້ພີ່ນ້ອງເອີຍເນາະ. ກະ ເອົາ ກ່ອນອື່ນເດີເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນ. ເຈີກັນບັນຍາກາດຕອນທ່ຽງໆ ມື້ນີ້ເນາະ ຄຽງກາຍຢູ່ພີ້ພີ່ນ້ອງມື້ນີ້ເດີເນາະ. ມານັ່ງເຝົ້າລົດ ໂທ້ເນາະ ງາມແຕ່ຮູບ ຈູບບໍ່ຫອມຊະແລ້ວ ອັນນີ້ພີ່ນ້ອງເອີຍ ເພິ່ນວ່າເນາະ. ສຽງລົມພັດຕຶ້ງໆ ນີ້ເດີພີ່ນ້ອງເດີເນາະ ເພາະວ່າມື້ນີ້ລົມໜາວ ແສງແດດກໍບໍ່ຄ່ອຍແຮງມື້ນີ້ ສ່ວນຫຼາຍຊິເປັນລົມທັງນັ້ນເລີຍພີ່ນ້ອງເອີຍເນາະ. ໂທ້ ໜາວເດ້ເດີບ້ານເຮົາພີ່ນ້ອງເອີຍເນາະ. ທາງຝັ່ງໄທ ກຸງເທບ ຫຼືວ່າຈັງຫວັດຕ່າງໆເນາະ ເປັນຈັ່ງໃດ ໜາວຄືທາງນີ້ຢູ່ບໍ່ ຄືກັນຢູ່ບໍ່ພີ່ນ້ອງເອີຍເນາະ. ອາກາດລົມມື້ນີ້ ພາຍຸລົມພັດຜ່ານເນາະ ເຮົາກະ ໂອ້ຍ ຮັກສາສຸຂະພາບເນາະ. ຊິໄປທາງໃດ ຄ່ອຍໄປຄ່ອຍມາ ພີ່ນ້ອງເອີຍ ດ້ວຍຄວາມລະມັດລະວັງ. ກະຫາກະກັບມາຮອດເມື່ອຄືນນີ້ເນາະ ພີ່ນ້ອງເນາະ ຮອດເຮືອນຮອດຊານ ຢູ່ນຳຄອບນຳຄົວ. ມື້ນີ້ກະເສຍສະຫຼະເວລາອີກຄືເກົ່າ ພີ່ນ້ອງເອີຍເນາະ ອອກມາພີ້ ຢູ່ສູນອີຊູຊູເນາະ. ຕອນນີ້ເພິ່ນກຳລັງແກະ ກຳລັງຍິ້ນ ກຳລັງເປົ່າໂຕພາຍຂ້າງໃນລົດເນາະ ໃຫ້ມັນແຫ້ງ ພີ່ນ້ອງເອີຍ ເພາະວ່າມັນຊື້ນ ແລ້ວກະເຮັດໃຫ້ລະບົບໄຟມັນຊັອດວ່າຊັ້ນຊະ ມັນລວນເນາະ. ກະເນາະ ເຮັດໃດເດ້ບາດນີ້ ພີ່ນ້ອງເອີຍ ມື້ອື່ນພຸ້ນອີກ ພີ່ນ້ອງ ກະຊິໄດ້ມາຫາທາງສູນອີກ ຫຼືວ່າເຈົ້າຂອງໂຊຣູມ ບອກພີ່ນ້ອງ ເພິ່ນຊິຜ່ານມາທາງເຊໂນເຮົາພໍດີ ແລ້ວກະຊິໂອ້ລົມເບິ່ງກັບເພິ່ນ ເພິ່ນວ່າຊິມາເບິ່ງຕົວຈິງເນາະ ມາອະທິບາຍວ່າຊັ້ນຊະ ວ່າລົດມັນເປັນແນວໃດວ່າຊັ້ນ ພີ່ນ້ອງເອີຍເນາະ. ໝູ່ເພື່ອນທີ່ວ່າຊື້ຈາກນຳເພິ່ນນີ້ ໃຫ້ມາເບິດທຸກຄົນເນາະ ເພິ່ນຊິໄດ້ເຊັກບາດດຽວເລີຍ ເພິ່ນວ່າຫັ້ນນະ. ກະເຊັກກະເຊັກແຫຼະເນາະ ພີ່ນ້ອງເນາະ ມັນກະເຊັກ ຊິເຊັກແນວໃດ ເຊັກກະມັນເຕັນເລີຍຫັ້ນນະ. ຖ້າເຮົາເຊັກເຮົາເບິ່ງນີ້ ເຮົາເບິ່ງຢູ່ໃສກະໄດ້ດອກເນາະ. ຈັ່ງໃດບາດນີ້ ນັ່ງຄອຍຖ້າຢູ່ ພີ່ນ້ອງເອີຍ ທາງບ່າວຈັນກະໄດ້ເນາະ. ຕິດຕາມເບິ່ງນຳກັນອີກກັບບ່າວຈັນອີກເນາະ ວ່າລົດຄັນນີ້ຊິລົງເອີຍແບບໃດ ຊິເປັນແນວໃດກັນຕໍ່ເນາະ ອາການຊິໜົງຊິໜັກສ່ຳໃດ ກະຕິດຕາມເບິ່ງ. ດຽວມື້ນີ້ກະບໍ່ໄດ້ໄປທາງໃດເດີພີ່ນ້ອງເນາະ ມື້ນີ້ເສຍສະຫຼະເວລາຢູ່ນີ້ເບິດມື້ແລ້ວມື້ນີ້ ພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມເບິ່ງ ຂອບອົກຂອບໃຈທີ່ເປັນຫ່ວງເປັນໃຍ ພີ່ນ້ອງເອີຍເນາະ. ໜ້າຫຸບໜ້າຫ່ຽວແດ່ມື້ນີ້ ນີ້ ປາໂຕ ຍັງບໍ່ໄດ້ກິນເຂົ້າຊ້ຳ ພີ່ນ້ອງເອີຍນະ. ນັ່ງກິນນ້ຳກິນໃນກ່ອນບາດນີ້ເນາະ. ພົບເຈີກັນໃໝ່ເດີພີ່ນ້ອງຄລິບໜ້າ. ຄລິບນີ້ຂໍກ່າວລຳລາກ່ອນເນາະ. ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນ. ໄປ.